ມາ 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 ພີ່ນ້ອງເອີຍ ມາສີດຢາ ມາພົ່ນລະຢາຂ້າຫຍ້າຢູ່ສວນທຸລຽນນ້ອຍ ພີ່ນ້ອງເອີຍ ຢູ່ທີ່ລະຍອງ. ເບິ່ງໜູເມຍກໍໃສ່ກັນບຸບ ບຸບ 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 ບຸບຢູ່ ນາງກໍຜູ້ ປາດໂທ້ ລາວເກັ່ງເດ້ພີ່ນ້ອງເອີຍ ເມຍຂ້ອຍບໍ່ແມ່ນວ່າຍ້ອງເດ້ພີ່ນ້ອງ ເກັ່ງ ແລ້ວກໍໃຈດີພ້ອມໄດ໋ ເມຍຂ້ອຍນີ້ ວ່າຊັ້ນດອກວ່າ ຜົວເຮັດຜິດອີ່ຫຍັງກໍເມຍໃຫ້ອະໄພຕະຫຼອດ ນີ້ແຫຼະ ເຂົາເອີ້ນວ່າເມຍທີ່ດີພີ່ນ້ອງ ຫາໃຊ້ບໍ່ໄດ້ເດ້ພີ່ນ້ອງເອີຍ ຜົວຢາກກິນອີ່ຫຍັງກໍໃຫ້ກິນ ພີ່ນ້ອງເອີຍ ເບິ່ງເອົາ ນີ້ແຫຼະ ໄທບ້ານທັບ ເມືອງເຊບັ້ງໄຟ ແຂວງຄຳມ່ວນເລີຍນີ້ພີ່ນ້ອງເອີຍ ນີ້ເມຍຂ້ອຍ ເບິ່ງເອົາ ນາງກໍທຳງານສູ້ຊີວິດພີ່ນ້ອງເອີຍ ເບິ່ງເອົາ ໃສ່ປິດໜ້າປິດຕາໃຫ້ກະວຽດກະແກ້ວພີ່ນ້ອງເອີຍ ບໍ່ເປັນຫຍັງດອກຫຼ້າເອີຍ ທຳງານທຳການເອົາ ເມືອບ້ານເມືອຊ່ອງເຮົາກໍສະບາຍແລ້ວລະ ດອກວ່າ ຊັ້ນໄດ້ເງິນວ່າ ພໍໄດ້ນິດໆໜ້ອຍໆ ກໍບໍ່ໄດ້ມີຫຼວງຫຼາຍຫຍັງດອກພີ່ນ້ອງ ພໍພຽງພີ່ນ້ອງເອີຍ ກໍບໍ່ໄດ້ວ່ານັ້ນໆແນວນີ້ດອກ ທ້ອງຟ້າກໍມືດກຶບຢູ່ພີ່ນ້ອງເອີຍ ຟ້າຝົນລົງ ຝົນຊິຕົກອີກແລ້ວນີ້ ສີດຢາກໍມີແຕ່ອຸປະສົກອຸປະສັກພີ່ນ້ອງເອີຍ ຢາຂ້າຫຍ້າພີ່ນ້ອງເອີຍ ນີ້ລະ ຂ້ອຍກະຖ່າຍຄລິບກໍຊິມາໃຫ້ FC ເບິ່ງໄດ້ຊ່ຳນີ້ເດ້ພີ່ນ້ອງເອີຍ ຂ້ອຍຊິສີດຢາຕໍ່ອີກແຫຼະ ຜູ້ໃດເຫັນກໍກົດໄລກົດແຊ ຂໍຝາກຄລິບແດ່ພີ່ນ້ອງເອີຍ ບາຍບາຍ ຮັກ FC ທຸກຄູ່ທຸກຄົນ.